ຮອດລະດູການແລ້ວພີ່ນ້ອງເອີຍ ຕຽມແລ້ວໄດ໋ບັດນີ້. ສະບາຍດີພີ່ນ້ອງ. ສະບາຍດີ ສະບາຍດີພີ່ນ້ອງ. ປ່ຽນໃໝ່ເລີຍບໍ່ນີ້? ປ່ຽນແຂນມັນ. ຮະ? ປ່ຽນແຂນພານ. ອ້າວ ປ່ຽນແຕ່ອັນນີ້. ເອົາຕົວນີ້ນີ້ຊະ. ຕົວນີ້ອັນເກົ່າ. ເອົາເກົ່າບໍ່? ຕົວອັນໃໝ່ຢູ່ໃນ. ປ່ຽນແຕ່ພານດຽວ ເພາະຕົວນີ້ມັນຍັງດີຢູ່ເດ້. ຄິດວ່າປ່ຽນໃໝ່ຕົວໜຶ່ງກະ. ຕົວນັ້ນປ່ຽນຕັ້ງແຕ່ດຳນາໄປແລ້ວນີ້. ພານຕົວນີ້ບໍ່? ຕົວນີ້ບໍ່? ໂອ້ຍ ພຸ້ນນະ ມີລົດຈອດໜ້າເຮືອນພີ່ນ້ອງ ລົດໃຫຍ່. ເບິດກ່ອນໃນມື້ນັ້ນ. ສະບາຍດີ. ຕຽມພ້ອມແລ້ວ ເຖິງລະດູການແລ້ວພີ່ນ້ອງ. ໂດຍ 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 ເບິດມັນ. ໂອ້ ເບິດມັນບໍ່ລູກບໍ່? ລົດໄຖເບິດມັນບໍ່? ຮະ? ສະບາຍດີເດີແມ່ ສະບາຍດີເປັນໄປເຍາະ. ສະບາຍດີລູກ ສະບາຍດີ. ແຊບລູກບໍ່? ແຊບບໍ່? ກິນຫຍັງ? ເອີຍ ແຊບ ຢ້ຽມ ຢ້ຽມ. ເອົາມີຫຍັງກ່ອນ ຕົວນີ້ໃຫ້ອ່ານ. ໄປໃສ? ອ່ານນີ້ອີກຮ້ອຍ. ເບິດມັນບໍ່? ເຢ້ ໃສ? ໂອ້ ເບິ່ງກາຕູນ ໜຶ່ງລົດໄຖນາພີ່ນ້ອງເອີຍ ເພິ່ນມັກລົດໄຖແທ້ເດ້ພີ່ນະ ບໍ່? ໂອ້ຍ ພໍ່ກໍຫິວລູກ ກິນເກັ່ງແທ້ລູກ. ໄປນີ້ອ່ະ ອັນນີ້ອີກອ່ະ ຕົວນີ້. ນ້ອງໄດ້ກິນເປັນແລ້ວບໍ່ນ້ອງ? ກິນນົມເປັນແລ້ວ? ກິນແລ້ວ ແຕ່ມັນເປັນຊັອກໂກແລັດກໍເລີຍບໍ່ໃຫ້ກິນ. ໂອ້ ອອໂຕ້ນີ້ຄືຊິມັກແລ້ວເນາະ ໝ່ຳໆ ໃສ່ຕະຫຼອດ. ຕົວນີ້ກໍບໍ່ເອົາແລ້ວ ບໍ່ເອົາ. ກິນເຂົ້າບໍ່ຫຼາຍ ກິນຂະໜົມກໍຫຼາຍ. ກິນເຂົ້າກໍຫຼາຍ. ບໍ່ເບິ່ງມັນບໍ່ ມັນເລີ່ມກິນຫຼາຍແລ້ວ ດຽວນົມກໍກິນຫຼາຍ ກິນຫຼາຍທຸກຢ່າງ. ແຕ່ວ່າເລີ່ມ ລອບສອງມາພີ່ນ້ອງ ກໍເລີ່ມມຸງຫຼັງຄາແບບນີ້. ໜ່ວຍດິບໆ ມັນເປັນໄງ? ອັນນີ້ເດ້ ກິນເບັດແລ້ວບໍ່? ເຢ້ ໜ້າກິນຫຍັງລູກ? ກິນເຂົ້າ. ພາພີ່ນ້ອງລົງເບິ່ງທົ່ງນາກ່ອນ. ໄດ້ຍິນສຽງກົບສຽງຂຽດແລ້ວພີ່ນ້ອງເອີຍ ເຖິງລະດູການລະ. ທຳມະຊາດພີ່ນ້ອງ ຢູ່ບ້ານໄຮ່ບ້ານນາເນາະ. ຂໍໂທດຂໍອະໄພເດີທ່ານຜູ້ຊົມທ່ານຜູ້ເບິ່ງເນາະ ທີ່ບໍ່ໄດ້ລົງຄລິບມາອັບເດດໃຫ້ແຕ່ລະມື້ແຕ່ລະວັນເນາະ. ບໍ່ໄດ້ເຮັດຫຍັງພີ່ນ້ອງເອີຍ ໝົກໝຸ່ນຢູ່ກັບວຽກກັບງານ. ວຽກງານກໍຄືຂາຍເຄື່ອງ ຂາຍລົດເນາະ ໄກ່ເນາະ ຂາຍ ສ່ວນໃນຮ້ານກໍຂາຍເສື້ອຜ້າ ຂາຍເຄື່ອງ ຂາຍເກີບ. ອັນຄືອາຊີບຫຼັກເນາະ ແຕ່ກ່ອນໄກ່ທັນລະມີຄອບຄົວ ໄກ່ກະຖ່າຍຄລິບເນາະເປັນຫຼັກ. ພໍມີຄອບຄົວມັນກະຖ່າຍຄລິບກະບໍ່ມີເວລາ ຄືແຖວບ້ານກະຍັງອັນນັ້ນເນາະພີ່ນ້ອງ ບາງຄົນກະຍັງເຊົາຖ່າຍແຫຼະ ເພາະຫຍັງ ເພາະມັນ ລາຍໄດ້ມັນບໍ່ໄດ້ເນາະ ພີ່ນ້ອງເນາະ ມັນບໍ່ມີລາຍໄດ້ ບາງເດືອນມັນກະບໍ່ໄດ້ 3 ເດືອນກະບໍ່ໄດ້ ບາງຄົນກະຈົນໄດ້ໄປໄທ ບາງຄົນກະຈົນໄດ້ໄປຕ່າງປະເທດ. ນີ້ເດ້ ນີ້ລູກນີ້ ເອົາຕົວນີ້ ເອົາ ມັນຕິດມື. ເອົາ ຂໍເຮັດຫາ ນີ້ບໍ່? ແກະຕົວໃດ? ມີແຕ່ກິນກັບກິນບາດ. ແຊບລູກ ແຊບບໍ່? ແຊບບໍ່ລູກ? ຫຶ? ແຊບລູກ ຫຶ? ແຊບຢູ່ ເອີ ແຊບ. 2 ປີກວ່າພີ່ນ້ອງ 2 ຂວບກວ່າເດ້ປີນີ້ອອໂຕ້. ຈັກເວົ້າຮອດໃສແຫຼະພີ່ນ້ອງ ກີ້ນີ້ ຈຳບໍ່ໄດ້ເລີຍ. ຮະ? ສຸກແລ້ວບໍ່? ເຂົ້າສຸກແລ້ວ ຫິວເຂົ້າພີ່ນ້ອງ. ເຮືອນຍາມນີ້ກໍຊິວຫົກນະພີ່ນ້ອງ. ເຮັດຫຍັງກິນເຮົາ ຄືວ່າແນວກິນບັກຫຼາຍນະ ທຳມະຊາດຄືວ່າ. ເອີ ຜັດກົບກັບຜັດ ແນວແຊບ. ບໍ່ອຶດແຕ່ແນວກິນດອກພີ່ນ້ອງເອີຍ ຍາມນີ້ ແນວກິນບໍ່ຄື ບໍ່ອຶດກໍຄື ບໍ່ອຶດເຮົາເດ້ ແຕ່ອຶດເພິ່ນ ຮູ້ຈັກ ເພິ່ນ ບາງຄົນເພິ່ນບໍ່ກິນກົບກິນຂຽດເນາະ ບໍ່ກິນກົບກິນຂຽດ ບໍ່ກິນປາເນາະ. ຄືເຮົານີ້ບໍ່ອຶດ. ກິນແບບທຳມະຊາດໂລດ ຄືແຊບໆໂລດ. ຕຽມຈົກຕຽມສຽມແລ້ວພີ່ນ້ອງເອີຍ. ຕຽມໄຖຕຽມຄາດແລ້ວພີ່ນ້ອງ ຍາມໄຮ່ຍາມນາ ເຖິງລະດູການແລ້ວເດ້ເນາະ. ໂອ້ ເຂົາເຈົ້າກໍຕຽມແລ້ວ. ໜໍ່ໄມ້ແມ່ ຍັງໄດ້ຂາຍພີ່ນ້ອງ ໜໍ່ໄມ້ ໂລລະ 30 ພັນ ໂລລະ 40 ພັນນີ້ແຫຼະ ຈຳບໍ່ໄດ້ພີ່ນ້ອງ. ຖ້າຍາມຝົນມານີ້ກໍບໍ່ໄດ້ຂາຍ ເພາະວ່າມັນເກີດທຳມະຊາດຫຼາຍເນາະ ຢູ່ແຖວຫ້ວຍແຖວຮ່ອງພຸ້ນແຫຼະ. ນັ້ນແຫຼະ ທໍ່ນ້ຳອັນນີ້ບໍ່ຕາຊິແຕກແທ້ວະ. ໃຫຍ່ເດີ ທໍ່ນ້ຳໄປໃສ? ນີ້ ກິນຫຼາຍເລີຍເຈົ້ານະລູກ. ເຈົ້າບໍ່ຢ້ານອັນນັ້ນ ເຈົ້າບໍ່ຢ້ານອ້ວນບໍ່? ຮະ? ເຈົ້າບໍ່ຢ້ານອ້ວນຄືໝູບໍ່? ຫຶ? ຄາກເລະ ເຂົາເຈົ້າວ່າເປັນຫຍັງຄືຕິດພໍ່ເນາະ ພໍ່ບໍ່ໄດ້ຢູ່. ໂອ້ ຕິດຫວ່າງນີ້ນະວ່າ. ຫວ່າງພໍ່ປ້າກັບແມ່ນະບໍ່? ມັນລະຕິດ. ຕິດພໍ່ໃຊ່ໄໝພີ່ນ້ອງນີ້? ບໍ່ຕິດແມ່ມັນນະ. ຫວ່າງພໍ່ປ້າກັບແມ່ຫັ້ນແຫຼະ. ແມ່ມາຂຶ້ນຢູ່ກັບພໍ່ ເພາະວ່າຕິດພໍ່ ຕິດນອນໄດ້. ບໍ່ເຫັນຂ້ອຍຈະໄດ້ ສະບາຍດີພີ່ນ້ອງ. ວ່າຢູ່ໄປດີຍົກມີດນຳບາດ. ຍຳດຳເລີຍ. ໃຊ່ ມັນຕິດໃນໝາກມ່ວງຢູ່. ກ່ອນມີດນຳພັດພໍແຮງຢູ່ ເພິ່ນຕິດແມ່ໄດ໋ ຕອນຂ້ອຍປະກັບເຈົ້ານະ. ຫື? ເພິ່ນຢາກຫາຂ້ອຍ ເພິ່ນໄປເຫັນຂ້ອຍຢູ່ເຮືອນຍາຍຂຽວນະ ເພິ່ນຢາກຂີ່ລົດນຳຂ້ອຍ ແລ້ວເພິ່ນກໍບໍ່ຢາກມາ. ມັນໃຫ້ເອົາໝໍ້ນຳໄວ້ ຂະໜົມນຳໄວ້ ພີ່ນົມ ກິນແລ້ວ ແລ້ວກໍຫໍ່ໄວ້ລູກ ຫໍ່ໄວ້ນະ ກົກຂາວນະ. ໂອ້ຍ ລົດນີ້ມຸງຫຼັງຄາຄັກຂະໜາດ. ເອົາໄປໃຫ້ໝູ່ນະ. ແນ່ນອນແທ້. ເອົາລະພີ່ນ້ອງ ຄລິບນີ້ຊິຂໍລາໄວ້ສ່ຳນີ້ນະພຽງເດີ. ພົບກັນໃໝ່ຄລິບໜ້າພີ່ນ້ອງ. ຢູ່ດີມີແຮງພີ່ນ້ອງ ໂຊກດີເດີ. ສະບາຍດີໄວ້ ລາຄລິບໃຫ້ພໍ່ກ່ອນ ລາຄລິບໃຫ້ພໍ່ກ່ອນ. ໂຊກດີນະ ແກະ ມີແຕ່ແກະ ແກະ ແກະ.